ຕາມຮັບຊົມ ຖືວ່າເປັນຫ້າອັນດັບຂອງສະໜາມບິນທີ່ດີທີ່ສຸດໃນໂລກປະຈຳປີ 2014. ສຳລັບມື້ນີ້ພວກເຮົາມີອີກຫ້າອັນດັບມານຳສະເໜີເພີ່ມຕື່ມ. ຈະເປັນສະໜາມບິນໃດ? ມາຕິດຕາມຮັບຊົມພ້ອມກັນ. ສະກຸບສຳລັບມື້ນີ້ ພວກເຮົາມາຕິດຕາມຮັບຊົມຕໍ່ກັບສະໜາມບິນທີ່ຖືໄດ້ວ່າເປັນ 10 ອັນດັບຂອງສະໜາມບິນທີ່ດີທີ່ສຸດໃນໂລກແຫ່ງປີ 2014 ທີ່ໄດ້ຈັດອັນດັບຈາກ Skytrax. ສຳລັບມື້ນີ້ພວກເຮົາມາຕິດຕາມຮັບຊົມຕໍ່ຈາກອັນດັບທີ 5. ສຳລັບອັນດັບທີ 5 ໄດ້ແກ່ສະໜາມບິນ Amsterdam Airport Schiphol. ສຳລັບສະໜາມບິນດັ່ງກ່າວນີ້ມີຈຳນວນຜູ້ໂດຍສານຕໍ່ປີປະມານ 49.8 ລ້ານຄົນ. ສຳລັບສະໜາມບິນ Amsterdam ຫຼືວ່າສະໜາມບິນ Schiphol ເປີດໃຫ້ໃຊ້ບໍລິການໃນປີ 1916 ໃນຖານະສະໜາມບິນເພື່ອໃຊ້ໃນການທະຫານ, ກ່ອນທີ່ຈະຖືກປັບປ່ຽນມາເປັນສະໜາມບິນທີ່ໜາແໜ້ນທີ່ສຸດແຫ່ງໜຶ່ງຂອງໂລກ. ໃນຂະນະທີ່ຜູ້ໂດຍສານກຳລັງລໍຖ້າການເດີນທາງ, ພວກເຂົາແມ່ນສາມາດຜ່ອນຄາຍ, ການບໍລິການນວດ ຫຼືວ່າຈະເປັນການຜ່ອນຄາຍຢູ່ທີ່ຄາສິໂນ ຫຼືວ່າອາດຈະເປັນການອ່ານໜັງສືແບບງຽບສະຫງົບໃນຫ້ອງສະໝຸດ. ນອກຈາກນີ້ຍັງມີຜົນການສຳຫຼວດຍັງບອກວ່າ Schiphol ແມ່ນໄດ້ລະດັບຄວາມເພິ່ງພໍໃຈຫຼາຍທີ່ສຸດໃນດ້ານການບໍລິການເລື່ອງຂອງອາຫານ, ການຊັອບປິງ, ທາງເລືອກໃນການພັກຜ່ອນຢ່ອນໃຈຕ່າງໆອີກຢ່າງຫຼວງຫຼາຍ. ມາເຖິງອັນດັບທີ 4 ໄດ້ແກ່ສະໜາມບິນ Hong Kong International Airport ເຊິ່ງຈຳນວນຜູ້ໂດຍສານຕໍ່ປີປະມານ 53.3 ລ້ານຄົນ. ດ້ວຍເຫດທີ່ມີປະຊາກອນຫຼາຍກວ່າເຄິ່ງທີ່ສາມາດມາຕໍ່ເຮືອບິນທີ່ນີ້ໂດຍໃຊ້ເວລາບໍ່ເຖິງ 5 ຊົ່ວໂມງ. ດັ່ງນັ້ນສະໜາມບິນຮົງກົງຈຶ່ງເປັນສະໜາມບິນທີ່ມີຄວາມໜາແໜ້ນທີ່ສຸດອີກແຫ່ງໜຶ່ງ ແລະ ຈຸດເຂັ້ມແຂງຂອງບ່ອນນີ້ຄື ການບໍລິການໃນເລື່ອງຂອງອາຫານ, ການບໍລິການນຳສົ່ງກະເປົາເດີນທາງຂອງຜູ້ໂດຍສານໃຫ້ໄປເຖິງທີ່ ແລະ ນອກຈາກນີ້ ພວກເຂົາຍັງບໍ່ເປັນສອງຮອງໃຜໃນເລື່ອງຂອງການຮັກສາຄວາມປອດໄພ, ຄວາມສະອາດ, ລວມໄປເຖິງການໃຫ້ບໍລິການການຊັອບປິງ. ແລະ ໃນເດືອນມີນາປີ 2012 ສະໜາມບິນແຫ່ງນີ້ໄດ້ເພີ່ມຣັນເວທີ 3 ເພື່ອປະສິດທິພາບໃນການໃຫ້ບໍລິການທີ່ສູງຂຶ້ນ. ທັງນີ້ສະໜາມບິນຮົງກົງແມ່ນຍັງມີສະໜາມກອຟເກົ້າຂຸມຢູ່ໜຶ່ງແຫ່ງ. ດັ່ງນັ້ນຈຶ່ງເປັນສະຖານທີ່ທີ່ໜ້າສົນໃຈສຳລັບນັກທ່ອງທ່ຽວທີ່ຕ້ອງການຢຸດພັກລໍຖ້າຖ້ຽວບິນແບບຍາວນານ. ມາຕິດຕາມຮັບຊົມອັນດັບທີ 3 ຂອງສະໜາມບິນທີ່ດີທີ່ສຸດປະຈຳປີ 2014. ສຳລັບອັນດັບທີ 3 ໄດ້ແກ່ Merseys Airport. ສຳລັບສະໜາມບິນນີ້ແມ່ນມີຜູ້ໂດຍສານຕໍ່ປີປະມານ 37.8 ລ້ານຄົນ. ເຊິ່ງວ່າສະໜາມບິນດັ່ງກ່າວນີ້ແມ່ນມີຜູ້ຄົນມາໃຊ້ບໍລິການຢ່າງຫຼວງຫຼາຍ ແລະ ເປັນອັນດັບ 2 ໃນເຢຍລະມັນ. ມີຈຸດຂາຍຄືການສ້າງລັກສະນະທາງກາຍະພາບຕ່າງໆຂອງສະໜາມບິນ ໃຫ້ເບິ່ງແລ້ວມີເອກະລັກ ຕັ້ງແຕ່ໃນບໍລິເວນຂອງຫ້ອງຮັບຮອງຜູ້ໂດຍສານ, ທາງຍ່າງ ໄປຈົນເຖິງປະຕູຂຶ້ນເຮືອບິນ. ກຳແພງ ແລະ ເພດານສ່ວນໃຫຍ່ແມ່ນຈະເຮັດມາຈາກແກ້ວແວ່ນ, ຈຶ່ງເຮັດໃຫ້ໄດ້ຄວາມຮູ້ສຶກວ່າສະໜາມບິນມີຄວາມກວ້າງຂວາງ ແລະ ກວ້າງໃຫຍ່ສະບາຍຕາ. ແລະ ດ້ວຍທຳເລທີ່ຕັ້ງເຊິ່ງອຳນວຍຄວາມສະດວກ ແລະ ໄວວາໃນການເດີນທາງ, ເນື່ອງຈາກສະໜາມບິນດັ່ງກ່າວນີ້ສາມາດນັ່ງລົດໄຟຈາກກາງເມືອງມິວນິກມາທີ່ສະໜາມບິນພາຍໃນເວລາພຽງແຕ່ 45 ນາທີ, ລວມໄປເຖິງການບໍລິການໃນເລື່ອງຂອງອາຫານ ແລະ ການຊັອບປິງທີ່ສະໜອງ ແລະ ຕອບເຖິງຄວາມເພິ່ງພໍໃຈ, ຈຶ່ງເຮັດໃຫ້ Munich Airport ຈຶ່ງໄດ້ກາຍມາເປັນສະໜາມບິນອັນດັບໜຶ່ງໃນຢູໂຣບ. ມາເຖິງອັນດັບທີ 2 ໄດ້ແກ່ສະໜາມບິນ Incheon ຫຼື Incheon International Airport ເຊິ່ງຈຳນວນຜູ້ໂດຍສານຕໍ່ປີປະມານ 39.2 ລ້ານຄົນ. ສຳລັບສະໜາມບິນ Incheon ນີ້ເປັນສະໜາມບິນທີ່ໃຫຍ່ທີ່ສຸດໃນເກົາຫຼີໃຕ້, ໃຫ້ບໍລິການຫຼາຍກວ່າ 70 ສາຍການບິນ ແລະ ເປັນໜຶ່ງໃນສະໜາມບິນທີ່ໄດ້ຮັບເຣດຕິງ 5 ດາວຈາກ Skytrax. ນອກຈາກນີ້, ຕັ້ງແຕ່ປີ 2005 ຈົນເຖິງປີ 2012 Incheon ຍັງໄດ້ຮັບເຣດຕິງເປັນລະດັບ World Top Airport. ສະໜາມບິນແຫ່ງນີ້ແມ່ນໄດ້ເລີ່ມການໃຫ້ບໍລິການໃນເດືອນມີນາປີ 2001 ໂດຍພາຍໃນຈະຈັດສະແດງພິພິທະພັນວັດທະນະທຳເກົາຫຼີ. ທັງນີ້, ສະໜາມບິນ Incheon ຍັງໄດ້ຮັບຄະແນນຄວາມເພິ່ງພໍໃຈໃນລະດັບສູງທຸກໆດ້ານ, ບໍ່ວ່າຈະເປັນເລື່ອງຂອງຄວາມສະອາດ, ວິວທິວທັດທາງພາຍນອກ, ພື້ນທີ່ສຳລັບການພັກຜ່ອນ, ການເຂົ້າເຖິງອິນເຕີເນັດ ແລະ ທາງເລືອກໃນການຮັບປະທານອາຫານພາຍໃນທ້ອງຖິ່ນ. ແລະ ມາເຖິງອັນດັບທີ 1 ຂອງສະໜາມບິນໃນ 10 ອັນດັບທີ່ດີທີ່ສຸດປະຈຳປີ 2014 ທີ່ໄດ້ມີການຈັດອັນດັບຈາກ Skytrax. ອັນດັບທີ 1 ໄດ້ແກ່ Singapore Changi Airport ເຊິ່ງຈຳນວນຜູ້ໂດຍສານຕໍ່ປີປະມານ 46.5 ລ້ານຄົນ. ແລະ ສະໜາມບິນທີ່ເອີ້ນໄດ້ວ່າເປັນແຊມປຽນແຫ່ງນີ້ ແມ່ນຖືກອອກແບບມາເພື່ອບັນເທົາຄວາມຄຽດຈາກການເດີນທາງເປັນຫຼັກ. ດັ່ງນັ້ນ ຈຶ່ງໄດ້ສ້າງທາງເລືອກສຳລັບຜູ້ທີ່ມາໂດຍສານ ແລະ ຜ່ອນຄາຍຕ່າງໆຢ່າງຫຼວງຫຼາຍ, ບໍ່ວ່າຈະເປັນພື້ນທີ່ສີຂຽວສະບາຍຕາ, ສະລອຍນ້ຳ, ດາດຟ້າ ແລະ ສວນແມງກະເບື້ອທີ່ມີສີສັນ, ຫຼາກຫຼາຍສີສັນ. ນອກຈາກນີ້ ພາຍໃນສະໜາມບິນແມ່ນຍັງມີໂຮງໜັງ, ສະປາ, ຫ້ອງອາບນ້ຳ, ລວມໄປເຖິງ Four Story Slide ຫຼືວ່າເປັນສະໄລທີ່ມີລັກສະນະຄ້າຍໆເຄື່ອງຫຼິ້ນໃນສວນສະໜຸກ. ເຖິງຢ່າງໃດກໍຕາມ, ໃນປີນີ້ ປັດໄຈທີ່ສົ່ງເສີມໃຫ້ພວກເຂົາປ້ອງກັນໃນຕຳແໜ່ງນີ້ໄດ້ຢ່າງໜຽວແໜ້ນ ຍັງລວມໄປເຖິງລະບົບຮັກສາຄວາມປອດໄພ, ລະບົບການບໍລິການ, ການເດີນທາງ, ທາງເລືອກໃນການພັກຜ່ອນ ແລະ ຜ່ອນຄາຍ ແລະ ການຮັກສາຄວາມສະອາດອີກດ້ວຍ. ທ່ານຜູ້ຊົມ, ສຳລັບມື້ນີ້ພວກເຮົາໄດ້ນຳສະເໜີຖືວ່າເປັນຫ້າອັນດັບ ໄດ້ຮວບຮວມມາຈາກມື້ວານນີ້ ເປັນ 10 ອັນດັບຂອງການຈັດອັນດັບສະໜາມບິນທີ່ດີທີ່ສຸດໃນໂລກປະຈຳປີ 2014 ຖືວ່າເປັນການຈັດອັນດັບ ແລະ ສິ່ງທີ່ສຳຄັນແມ່ນໄດ້ສອບຖາມເອົາຂໍ້ມູນຈາກຜູ້ທີ່ວ່າຊົມໃຊ້ຕົວຈິງ ຫຼືວ່າຜູ້ໂດຍສານຕົວຈິງ ທີ່ວ່າເປັນການຈັດອັນດັບຂອງ Skytrax.